ໃນຫົວຂໍ້ກ່ຽວກັບບົດຫັດແຕ່ງເນາະ ຈະມາເບິ່ງການອະທິບາຍພິສູດບົດກອນ. ກ່ອນອື່ນເບິດ ກ່ອນເຮົາຈະອະທິບາຍພິສູດບົດກອນ ຫຼືວ່າຄຳສຸພາສິດທີ່ຍົກມານັ້ນ ເຮົາຕ້ອງມີຄວາມຮູ້ ຄວາມເຂົ້າໃຈກ່ຽວກັບຄຳສັບ, ມີປະສົບການ, ເຄີຍພໍ້ ເຄີຍເຫັນ ຫຼືວ່າເຄີຍໄດ້ຍິນ ເຄີຍໄດ້ອ່ານມາ ລັກສະນະເຫຼົ່ານີ້ເປັນຕົ້ນ. ການທີ່ຈະຫັດແຕ່ງໄດ້ ໜຶ່ງ ຕ້ອງຕີຄວາມໝາຍໃຫ້ຖືກປະເດັນ, ສອງ ສ້າງໂຄງຮ່າງ, ສາມ ແຕ່ງຕົວຈິງຕາມໂຄງຮ່າງທີ່ຕົວເອງໄດ້ສ້າງໄວ້ເນາະ, ສີ່ ກໍຄືຂຽນໃຫ້ຖືກຫຼັກໄວຍາກອນ, ຢ່າຖືເບົາເນາະ, ຂຽນໃຫ້ຖືກ. ຫ້າ ກໍຂຽນໃຫ້ງາມ ສະອາດ ໜ້າອ່ານ ປະມານນັ້ນ, ແລ້ວກໍໃຫ້ຂອງບົດຫັດແຕ່ງນັ້ນມີຫຼັກຖານທີ່ໜ້າເຊື່ອຖື, ຄຳອະທິບາຍທີ່ໜັກແໜ້ນ ແລ້ວເຮົາກໍຈະໄດ້ຄະແນນ. ສ່ວນຫົວຂໍ້ ຫຼືວ່າບົດກອນທີ່ອາຈານເອົາມານຳສະເໜີກໍຄື ຊາວໜຸ່ມເປັນຊຳເຊື້ອ ກຳລັງໃຫຍ່ສຳຄັນ, ມັນແມ່ນອະນາຄົດ, ແມ່ນກຳລັງເມືອງບ້ານ, ທັງແມ່ນຊຸມຊົນຊັ້ນ, ພະລັງແຮງກ້າກັ່ນ, ເປັນຫົວຈັກຊຸກຍູ້ໃຫ້ຄົນຕັ້ງແຕ່ງກາຍ ແຕ່ງການເນາະ. ເມື່ອທຸກຄົນອ່ານປຶບ ແນ່ນອນວ່າຮອບທຳອິດ ໂອ້ຍ ບໍ່ເຂົ້າໃຈ ມັນໝາຍເຖິງຫຍັງນີ້ນະ ມັນໝາຍເຖິງຫຍັງ ມັນເວົ້າເຖິງຫຍັງ. ກ່ອນບົດນີ້ນະ ຕ້ອງຄິດລະບົບໃນສະໝອງ ຕ້ອງຈັດແຈງຫາຄຳສັບລະເນາະ. ຄຳສັບທີ່ຄິດວ່າເປັນຄີເວີດອັນສຳຄັນ ອັນໃດບໍ່ເຂົ້າໃຈ ເຮົາກໍພະຍາຍາມຈັບອອກມາຕີຄວາມໝາຍ. ຊາວໜຸ່ມ ກຳລັງໃຫຍ່ ອະນາຄົດ ສົມມຸດ ຊຸມຊົນ ຊິ ຊຸກຍູ້ ສົມມຸດຊີ້ນະ ຕ້ອງເບິ່ງເນາະ. ດຽວເຮົາມາເບິ່ງການສ້າງໂຄງຮ່າງນຳກັນເລີຍ. ຢ່າລືມວ່າ ບໍ່ວ່າຈະບົດອະທິບາຍ ພິສູດ ວິຈານຕ່າງໆເນາະ ຈະມີໂຄງຮ່າງພື້ນຖານສາມພາກສ່ວນເນາະ ກໍຄືຕັ້ງບັນຫາ, ແກ້ໄຂບັນຫາ ແລະກະສະຫຼຸບບັນຫາ. ໂອເຄ ດຽວເຮົາມາເບິ່ງໂຄງຮ່າງນຳກັນເລີຍ. ກະຊິຫຼາຍໆແດ່ໜ້ອຍໜຶ່ງເນາະ. ໃຫ້ເບິ່ງ ກ ໄກ່ ກ່ອນ ກໍຄືຕັ້ງບັນຫາ ກໍຄືເວົ້າເຖິງບົດບາດ, ຄວາມສຳຄັນ ແລະ ໜ້າທີ່ຂອງຊາວໜຸ່ມໃນການສ້າງສາພັດທະນາປະເທດຊາດ. ຂຽນມາເລີຍເນາະ ຊາວໜຸ່ມແບບໃດ ແລ້ວກະສິ່ງທີ່ຂາດບໍ່ໄດ້ກໍຄືຂຽນ ຫຼັງຈາກທີ່ເຮົາຂຽນບົດບາດ, ຄວາມສຳຄັນ, ໜ້າທີ່ຂອງຊາວໜຸ່ມແລ້ວ ກໍຕ້ອງຂຽນຫົວບົດອັດທ້າຍ. ຫົວບົດອັດທ້າຍກໍຄືຫົວຂໍ້ຄຳກອນນັ້ນເອງ. ອາດຈະໃຊ້ຄຳເຊື່ອມຄຳຕໍ່ແບບ ດັ່ງນັ້ນຈຶ່ງສອດຄ່ອງກັບຄຳກອນທີ່ວ່າ, ດັ່ງນັ້ນຈຶ່ງຄືກັບຄຳທີ່ວ່າ ອີ່ຫຍັງປະມານນີ້ເປັນຕົ້ນ. ຕົວທີສອງ ແກ້ໄຂບັນຫາ. ເວລາເປັນກອນເນາະ ກອນວັກໜຶ່ງມັນຈະມີຢູ່ສີ່ວັກ, ພະຍາຍາມຍົກເອົາເທື່ອລະວັກມາອະທິບາຍ. ຕົວຢ່າງ ຂໍ້ທີໜຶ່ງ ຊາວໜຸ່ມເປັນຊຳເຊື້ອ ກຳລັງໃຫຍ່ສຳຄັນ. ອະທິບາຍມາເນາະ ກໍຄືເປັນໜໍ່ແໜງ, ເປັນທຶນຮອນອັນປະເສີດຂອງຊາດ, ເປັນກຳລັງແຮງຂອງສັງຄົມ. ອະທິບາຍວັກທີໜຶ່ງແລ້ວ ມາເຂົ້າຕໍ່ວັກທີສອງ ມັນແມ່ນອະນາຄົດ, ແມ່ນກຳລັງເມືອງບ້ານ. ອັນນີ້ອະທິບາຍພ້ອມ ແລ້ວກະຍົກຫຼັກຖານມາພ້ອມ ວ່າຢູ່ໃນສັງຄົມນີ້ມັນມີບໍ່ ອັນແມ່ນກຳລັງຂອງບ້ານເມືອງນີ້ນະ ຊາວໜຸ່ມນີ້ນະ. ຊາວໜຸ່ມເປັນຜູ້ສືບທອດພາລະກິດຂອງຊາດ. ພາລະກິດກໍຄືໜ້າທີ່ ເລີ່ມຈາກໜ້າທີ່ຂອງຕົນເອງ, ໜ້າທີ່ມີຕໍ່ຕົນເອງ, ຕໍ່ວຽກງານຕົນເອງ, ຕໍ່ຄອບຄົວ, ຕໍ່ສັງຄົມ ແລ້ວກະເຖິງປະເທດຊາດເນາະ. ບໍ່ວ່າປະເທດຊາດໃດກໍຢ່າ, ປະຊາຊົນ, ປະຊາກອນ, ຊາວໜຸ່ມ ຕ້ອງເລີ່ມມາຈາກໂຕຂອງຄົນນັ້ນກ່ອນ. ຖ້າຊີວິດຂອງຄົນນັ້ນດີ, ຄອບຄົວ, ບ້ານເມືອງ, ສັງຄົມ ມັນກໍຈະຕົກທອດມາຮອດປະເທດຊາດຄືກັນ. ຕ້ອງເລີ່ມຈາກຈຸດນ້ອຍໆ ຈົນຫາຈຸດໃຫຍ່ໆ. ບັດນີ້ມາວັກທີສາມ ທັງແມ່ນຊຸມຊົນຊັ້ນ ພະລັງກ້າກັ່ນ. ອະທິບາຍມາ ຊຸມຊົນຊັ້ນແມ່ນຫຍັງເນາະ? ກ້າກັ່ນເດ ພິສູດມາ. ການພິສູດກໍຄືການເອົາຫຼັກຖານຢູ່ໃນສັງຄົມມາຂຽນ ມາຍົກໃສ່, ບໍ່ແມ່ນການແຕ່ງເລື່ອງ, ບໍ່ແມ່ນການສ້າງເລື່ອງ, ແມ່ນການສິ່ງທີ່ເຮົາເຫັນ, ເຮົາພົບພໍ້, ໄດ້ອ່ານ, ໄດ້ພົບເຈີກັບໂຕ, ເຈີກັບຄົນອ້ອມຂ້າງ ປະມານນັ້ນ. ຊາວໜຸ່ມເປັນໄວທີ່ມີຈຳນວນຄົນຫຼາຍກວ່າໝູ່, ເປັນໄວທີ່ມີກຳລັງອັນແຂງແກ່ງ, ແກ່ນເນາະ, ເວົ້າກໍຊິບໍ່ຂອດແລ້ວເນຍ, ເປັນໄວທີ່ອົງອາດກ້າຫານ. ສ່ວນຫຼາຍສະຖິຕິເຂົາເຈົ້າຈະເຫັນຢູ່ໃນໄວຊາວໜຸ່ມນີ້, ເພິ່ນກໍເລີຍໄດ້ຄຳນິຍາມນີ້ຂຶ້ນມາ. ໃຊ້ແຮງງານ, ໃຊ້ກຳລັງ, ຜູ້ທີ່ມີຄວາມຫ້າວຄວາມຫານ ມີພາວເວີຫຼາຍໆ ກໍຢູ່ທີ່ຊາວໜຸ່ມ. ບັດນີ້ມາເບິ່ງໂຕທີສີ່ ວັກທີສີ່ເນາະ ເປັນຫົວຊຸກຍູ້ໃຫ້ຄົນຕັ້ງແຕ່ງການ ກໍຄືພາກລັດໄດ້ມອບວຽກໝາຍໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຈະເປັນແນວໃດ? ວິຈານ. ຄຳວ່າວິຈານໃນບົດຮັດແຕ່ງນີ້ ມັນໝາຍເຖິງການວິຈານທີ່ໃຊ້ຄວາມຄິດສ້າງສັນ ມີການໃຊ້ຄຳເວົ້າ, ສຳນວນ ໄປລັກສະນະວິຈານວິເຄາະໃນມຸມມອງຂອງຜູ້ວິຈານ ແລ້ວກະມີການແກ້ໄຂພ້ອມເດີ້. ຄຳວ່າວິຈານໃນທີ່ນີ້ ບໍ່ແມ່ນວິຈານຄືແບບເຮົາເອົາແຕ່ສ່ວນດ້ານລົບໆໆມາ ໂດຍບໍ່ມີວິທີການແກ້ໄຂ ມັນຈະບໍ່ແມ່ນວິຈານລັກສະນະແນວນັ້ນ. ນີ້ ບັດນີ້ຂໍ້ທີຫ້າແມ່ນການຫາທາງອອກ. ຊາວໜຸ່ມບໍ່ເຮັດໜ້າທີ່ ຫຼືວ່າເວລາສິ່ງທີ່ເຂົາເຈົ້າມອບວຽກ ຊາດມອບວຽກໃຫ້ຈະເປັນແນວໃດເນາະ ມີຄິດວິເຄາະເອົາ ມີເຫດການ. ບາງເທື່ອຊາວໜຸ່ມນີ້ນະ ໄດ້ຮັບວຽກແລ້ວບໍ່ເຮັດ ຫຼືວ່າຕົນເອງນີ້ນະ ທີ່ໄດ້ວຽກຈາກຄົນອື່ນແລ້ວບໍ່ເຮັດ ມັນຈະເປັນແນວໃດ? ເທື່ອລະໜ້ອຍ ເທື່ອລະໜ້ອຍເນາະ ວິຈານມາ. ສ່ວນຂໍ້ທີຫົກນີ້ອະທິບາຍວ່າຊັ້ນເດ ຂຽນຜິດໜ້ອຍໜຶ່ງເນາະ ຂໍອະໄພ. ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງພາກລັດ ຊາວໜຸ່ມຕ້ອງອອກແຮງງານ ຝຶກຝົນຫຼໍ່ຫຼອມຕົນເອງແນວໃດ? ຝຶກຈັ່ງໃດຈະໃຫ້ຕົນເອງກາຍເປັນຄົນທີ່ແບບສັງຄົມຕ້ອງການ? ຄອບຄົວນັ້ນຕ້ອງການ, ບໍລິສັດນັ້ນຕ້ອງການ, ພາກລັດຕ້ອງການ, ປະເທດຊາດຕ້ອງການ. ຄິດເອົາວ່າບຸກຄົນທີ່ເປັນຊາວໜຸ່ມຫັ້ນນະ ຕ້ອງຝຶກຝົນຕົວເອງແນວໃດ? ອະທິບາຍມາລະອຽດ. ຫຼັງຈາກທີ່ຕັ້ງບັນຫາ, ແກ້ໄຂບັນຫາມາແລ້ວເນາະ ກໍຄືສະຫຼຸບບັນຫາເດ້ບັດນີ້. ອັນສຸດທ້າຍ ຄຳວ່າສະຫຼຸບ ໝາຍເຖິງການຫຍໍ້. ຫຍໍ້ຫຍັງບັດນີ້? ຫຍໍ້ກ່ຽວກັບບົດບາດຄວາມສຳຄັນຂອງຊາວໜຸ່ມ. ໂອເຄ ເຂົາເອີ້ນວ່າການຫຍໍ້ໂດຍຫຍໍ້. ຫຼັງຈາກທີ່ຫຍໍ້ແລ້ວກໍໃຊ້ເຄື່ອງໝາຍວັກຕອນ ອາດຈະເປັນໝາຍຈຸດ, ໝາຍຈ້ຳຈຸດ ແນະນຳຕັກເຕືອນຊາວໜຸ່ມບັດນີ້ນະ. ໂດຍລວມ ຄິດວ່າຄົນທີ່ໄດ້ມາອ່ານ ໄດ້ມາສຶກສາບົດອະທິບາຍພິສູດຂອງເຮົານີ້ ເຂົາອ່ານແລ້ວ ເຮົາຄວນແນະນຳວ່າເປັນຊາວໜຸ່ມຕ້ອງເປັນຄົນແນວໃດ? ຂີ້ຄ້ານບໍ? ດຸໝັ່ນບໍ? ໜີວຽກບໍ? ມັນບໍ່ແມ່ນເນາະ ສະແດງວ່າຕ້ອງກົງກັນຂ້າມກັບສິ່ງທີ່ອາຈານເວົ້າມາ. ຫຼັງຈາກທີ່ແນະນຳຊາວໜຸ່ມແລ້ວ ສະແດງຄວາມຮູ້ສຶກຂອງຕົນ ໃນນາມທີ່ເປັນຊາວໜຸ່ມ ຜູ້ໜຸ່ມນ້ອຍ ຜູ້ມີກຳລັງ. ຊາວໜຸ່ມໃນທີ່ນີ້ບໍ່ແມ່ນຊາວໜຸ່ມທີ່ສະເພາະທີ່ຈະຢູ່ໃນອົງກອນຂອງພາກລັດເດີ້ ອົງການ ອົງກອນເນາະ. ບໍ່ແມ່ນວ່າຫຼານບໍ່ໄດ້ເຂົ້າສະມາຊິກຊາວໜຸ່ມ ຫຼານຈະບໍ່ເຮັດວຽກຫັ້ນວຽກນີ້. ມັນໝາຍເຖິງຄົນທີ່ມີໜຸ່ມນ້ອຍ ມີກຳລັງ ມີຄວາມຮູ້ສະຕິປັນຍາດ້ານໃດດ້ານໜຶ່ງ ເຂົາກໍເອີ້ນວ່າຊາວໜຸ່ມ. ຫຼັງຈາກທີ່ສະແດງຄວາມຮູ້ສຶກແລ້ວ ຫຼັງຈາກນັ້ນກໍຂຽນຫົວບົດອັດທ້າຍ. ຈົບສຳລັບຮັດແຕ່ງ. ຄັນວ່າສ້າງໂຄງຮ່າງໄດ້ ການແຕ່ງກໍຈະບໍ່ມີບັນຫາ ເພາະວ່າເວລາເພິ່ນກວດຮັດແຕ່ງ ເພິ່ນກໍຈະກວດຕາມໂຄງຮ່າງເນາະ. ຂຽນງາມ 0.5 ຂຽນງາມ ສະອາດ ບໍ່ເປື້ອນ ບໍ່ເປິ ໜັງສືມີຫົວມີຫາງ ອ່ານເຂົ້າໃຈງ່າຍ ເຂົາເອີ້ນວ່າຂຽນງາມສະອາດ ໄດ້ໄປ 0.5. ຂຽນບໍ່ຜິດຫຼັກໄວຍາກອນ ຈັກໂຕສອງໂຕຊີ້ ກໍໄດ້ 0.5 ປະມານນັ້ນ. ມື້ນີ້ກໍເອົາສຳລັບຫົວຂໍ້ນີ້ຊະເນາະ ວ່າກ່ຽວກັບການຮັດແຕ່ງ, ການຕີຄວາມໝາຍ, ການສ້າງໂຄງຮ່າງ. ແລ້ວພໍ້ກັນໃນຄລິບຕໍ່ໄປ. ຢ່າລືມເນາະ ກົດໄລ້ ກົດແຊ ກົດຕິດຕາມ ແລະ ສຳຄັນເນາະ ເພາະວ່າຈຶ່ງມີກຳລັງອົກກຳລັງໃຈໃນການເຮັດຄລິບ. ແລ້ວຢາກໃຫ້ນຳສະເໜີ ຫຼືວ່າຫົວຂໍ້ໃດນະ ກະລຸນາຄອມເມັນມາ ຂຽນມາໂລດເນາະ ດຽວວ່າງແລ້ວຈະເຂົ້າໄປເບິ່ງ. ໂອເຄ ບາຍບາຍ ຂອບໃຈສຳລັບການຮັບຟັງເດີ້.